ສານປະຊາຊົນສູງສຸດ ຈັດພິທີປະກາດສັບປ່ຽນບ່ອນປະຈຳການຂອງຫົວໜ້າຫ້ອງການສານປະຊາຊົນສູງສຸດ, ແຕ່ງຕັ້ງຕຳແໜ່ງບໍລິຫານ ແລະ ຊັບຊ້ອນພະນັກງານພາຍໃນສານ. ພິທີດັ່ງກ່າວຈັດຂຶ້ນໃນວັນທີ 11 ມີນາ 2025 ທີ່ສານປະຊາຊົນສູງສຸດ ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີບັນດາທ່ານຫົວໜ້າຫ້ອງການ, ຫົວໜ້າກົມ, ຄະນະສານ ແລະ ສະຖາບັນຄົ້ນຄວ້າຝຶກອົບຮົມ, ຜູ້ພິພາກສາ ພ້ອມດ້ວຍພະນັກງານທັງໝົດເຂົ້າຮ່ວມ. ທ່ານຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງ ແລະ ສັບປ່ຽນບ່ອນປະຈຳການຂອງພະນັກງານສານປະຊາຊົນ. ໃນນັ້ນມີປະລິນຍາເອກ ແສງສຸວັນ ຈັນທະລຸນນະວົງ ຜູ້ພິພາກສາຊັ້ນ 4 ຫົວໜ້າຄະນະສານຄອບຄົວ ໄປເປັນຫົວໜ້າຄະນະສານແພ່ງ, ທ່ານນາງ ທັນສະໄໝ ສາມຸນຕີ ຜູ້ພິພາກສາຊັ້ນ 4 ມາປະຈຳການຢູ່ຫ້ອງການສານປະຊາຊົນສູງສຸດ ແລະ ແຕ່ງຕັ້ງເປັນຫົວໜ້າຫ້ອງການສານປະຊາຊົນສູງສຸດ, ທ່ານ ຈິດຕາວັນ ວົງໄຊ ຜູ້ພິພາກສາຊັ້ນ 4 ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ມາປະຈຳການຢູ່ຄະນະສານເດັກສານປະຊາຊົນສູງສຸດ, ທ່ານ ທິບພະສອນ ລາດວົງໄຊ ຜູ້ພິພາກສາຊັ້ນ 2 ຫົວໜ້າຫ້ອງການ ເລື່ອນເປັນຜູ້ພິພາກສາຊັ້ນ 3 ສັບປ່ຽນບ່ອນປະຈຳການໄປປະຈຳການຢູ່ສານປະຊາຊົນພາກໃຕ້, ທ່ານ ໄຊສົມພອນ ເພັດຊົມພູ ຜູ້ພິພາກສາຊັ້ນ 4 ຊັບຊ້ອນມາປະຈຳການຢູ່ຄະນະສານຄອບຄົວ ແລະ ແຕ່ງຕັ້ງເປັນຮັກສາການຫົວໜ້າຄະນະສານຄອບຄົວ. ທ່ານ ເພັດສົມພອນ ວົງພິລາ ຮອງຫົວໜ້າກົມກວດກາສານປະຊາຊົນ ມາປະຈຳການຢູ່ຫ້ອງການສານປະຊາຊົນສູງສຸດ, ແຕ່ງຕັ້ງເປັນຮອງຫົວໜ້າຫ້ອງການສານປະຊາຊົນສູງສຸດ, ທ່ານ ສາຍເພັດ ແກ້ວມະນີວົງ ວິຊາການ ຂຶ້ນເປັນຮອງຫົວໜ້າພະແນກຂອງກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທັງນີ້ແມ່ນການສະແດງເຖິງຜົນງານການເຄື່ອນໄຫວວຽກງານຂອງພະນັກງານສານປະຊາຊົນທັງໝົດທີ່ຍາດມາໄດ້ຕະຫຼອດໄລຍະຜ່ານມາ. ຈາກການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍຈາກການຈັດຕັ້ງທີ່ໄດ້ມີການບຸກບືນ, ຜ່ານຜ່າ, ສຸມທຸກເຫື່ອແຮງ, ສະຕິປັນຍາ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານທີ່ການຈັດຕັ້ງພັກລັດມອບໝາຍໃຫ້ດ້ວຍຜົນສຳເລັດຫຼາຍດ້ານ. ໃນໂອກາດນີ້, ທ່ານ ບຸນຂວາງ ທະວີສັກ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຍາດມາໄດ້ຕະຫຼອດໄລຍະຜ່ານມາ ແລະ ເນັ້ນໃຫ້ສືບຕໍ່ນຳພາປັບປຸງແບບແຜນ, ວິທີນຳພາຂອງຄະນະໜ່ວຍພັກ, ໂດຍສະເພາະຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຕ້ອງຝຶກຝົນຫຼໍ່ຫຼອມຕົນເອງ, ມີການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະໜ່ວຍພັກຢ່າງຈະແຈ້ງ, ຂາດຕົວ, ນຳພາຊີ້ນຳຕາມແຜນການ, ຈຸດສຸມ, ຄາດໝາຍທີ່ກຳນົດໄວ້. ພ້ອມທັງມີການຕິດຕາມກວດກາ, ປະເມີນຜົນ, ມີການສະຫຼຸບ, ຖອດຖອນບົດຮຽນ, ສ່ອງແສງລາຍງານ, ເສີມຂະຫຍາຍຫົວຄິດປະດິດສ້າງຂອງບັນດາສະຫາຍສະມາຊິກພັກ ຕາມຫຼັກການສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ເມື່ອຕົກລົງເປັນມະຕິແລ້ວ ຕ້ອງປະຕິບັດຕາມມະຕິຢ່າງເຂັ້ມງວດ, ສືບຕໍ່ເສີມຂະຫຍາຍປະຊາທິປະໄຕຢ່າງເຕັມສ່ວນ, ສຸມສະຕິປັນຍາ, ມີວິທີການແກ້ໄຂ. ອັນສຳຄັນແມ່ນຢາກໃຫ້ບັນດາສະຫາຍພ້ອມກັນສືບຕໍ່ປັບປຸງແກ້ໄຂ, ເຮັດໃຫ້ການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງທຸກຂອດຂອງພະນັກງານ ແລະ ປັບປຸງກົງຈັກການຈັດຕັ້ງ ຕາມທິດກະທັດຮັດ, ໂປ່ງໃສ, ເຂັ້ມແຂງ, ມີປະສິດທິພາບ, ປະສິດທິຜົນສູງຂຶ້ນ.